ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງລຸງປ້ານ້າອາໝົດທຸກທ່ານທຸກຄົນ. ມື້ນີ້ກໍມາພົບກັບບ່າວສົມຈິດອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີກັນຄືເກົ່າ ບໍ່ໄດ້ພົບກັນດົນນານແລ້ວພີ່ນ້ອງເອີຍ. ບ່າວສົມຈິດກໍບໍ່ພໍຊິໄດ້ລົງຄລິບພີ່ນ້ອງ. ຫຼັງຈາກເລີກແຕ່ໄຮ່ແຕ່ສວນ ເຂົ້າມາຕໍ່ຢາພີ່ນ້ອງຢູ່ຄລີນິກ ຢາຢອດຕາພີ່ນ້ອງ ກໍເລີຍມາເກັບພາບບັນຍາກາດອັນງາມໆພີ່ນ້ອງ. ສົມຈິດບໍ່ໄດ້ເຂົ້າໃນເມືອງດົນ ແລ້ວກໍແປກຫູແປກຕາພີ່ນ້ອງ ເຫັນເພິ່ນກຳລັງກໍ່ສ້າງພີ່ນ້ອງ. ເມື່ອຊ່ວງລະດູຝົນຫັ້ນ ບ່າວສົມຈິດອອກມາ ເພິ່ນກະລາດຢາງຊັ້ນໜຶ່ງລະພີ່ນ້ອງ. ສົມຈິດຖ່າຍຄລິບໃຫ້ທ່ານຜູ້ຊົມເບິ່ງ ຜູ້ໃດທີ່ເຂົ້າມາຊົມອາດຈະເຫັນເນາະພີ່ນ້ອງ ແຕ່ຍັງບໍ່ທັນໄດ້ອັນລົງສີເລນກາງເນາະພີ່ນ້ອງ. ມາຮອບນີ້ສົມຈິດກໍບໍ່ຄິດວ່າເພິ່ນຊິມາເທລາດຢາງອີກຊັ້ນທີສອງພີ່ນ້ອງ ຖືວ່າໜາມາດຕະຖານເລີຍແຫຼະ. ເພິ່ນເຮັດທາງລາດຢາງ ຫຼືວ່າຖະໜົນລາດຢາງຮອບນີ້ກໍຖືວ່າມາດຕະຖານອີ່ຫຼີ ຍອມຮັບວ່າເສັ້ນທາງເລກທີ 13 ເປັນທາງຫຼວງແຫ່ງຊາດຂອງປະເທດລາວແຫຼະພີ່ນ້ອງ. ກະໃນຊ່ວງຫຼັງໆມານີ້ກະຖືວ່າເພພັງຫຼາຍ ທາງກະໄດ້ ເຮັດໃຫ້ນັກທ່ອງທ່ຽວໄປມາຫາສູ່ກະໄດ້ເກັບພາບບັນຍາກາດອັນດີແດ່ບໍ່ດີແດ່ພີ່ນ້ອງ ລົງໂຊຊຽວ ກະເຮັດໃຫ້ຫຼາຍຄົນທີ່ຍັງບໍ່ເຂົ້າໃຈ ຫຼືວ່າຍັງບໍ່ຮູ້ວ່າຕອນນີ້ເພິ່ນພັດທະນາໄປຮອດໃສແລ້ວເນາະພີ່ນ້ອງ. ບ່າວສົມຈິດກະອັບເດດໃຫ້ທ່ານຜູ້ຊົມເບິ່ງ. ສຳລັບຕອນນີ້ເນາະ ການພັດທະນາເສັ້ນທາງກະຖືວ່າໄປໄດ້ໄກແລ້ວພີ່ນ້ອງ 80 ຫາ 90 ເປີເຊັນແລ້ວພີ່ນ້ອງ. ຕອນນີ້ກະໄດ້ ເພິ່ນເຮັດເປັນຊ່ວງເປັນຊ່ວງໄປ ຊ່ວງນີ້ກະເພິ່ນເຮັດແຕ່ທາງແຍກຂຶ້ນວຽງເນາະພີ່ນ້ອງ ລົງມາຮອດອັນນາມະລາດເນາະພີ່ນ້ອງ ທາງແວ່ເຂົ້າບໍລິສັດເກືອກາລີຫັ້ນລະພີ່ນ້ອງ. ຖືວ່າຊ່ວງນີ້ກະສະດວກສະບາຍ ໃຜມາຫາສູ່ກະຖືວ່າຊິທາງໄປຊິທາງມາ ອາດຈະບໍ່ຫົວສັ່ນຫົວຄອນຄືແຕ່ກ່ອນລະພີ່ນ້ອງ. ສົມຈິດເບິ່ງຕາເປົ່ານີ້ກະຖືວ່າພຽງຄັກແທ້ນະ ທາງກະໄດ້ຖືວ່າຊື່ເລີຍ ລະດັບທາງຢູ່ເມືອງໄທນະພີ່ນ້ອງ ເປັນທາງຢູ່ໃນເຂດອັນຊານເມືອງບໍ ຫຼືວ່າເປັນທາງອັນໃນອຳເພີເນາະພີ່ນ້ອງ ທີ່ວ່າເພິ່ນໃຊ້ທາງຍັງເປັນທາງອັນລາດຢາງຢູ່ ກະຊິປະມານດຽວກັນນະພີ່ນ້ອງ. ສອງຂ້າງທາງເພິ່ນກະຂະຫຍາຍອອກອີກເດ້ ອາດຈະກວ້າງກວ່າທາງເດີມທີ່ເພິ່ນເຄີຍສ້າງມານະພີ່ນ້ອງ. ນີ້ຄືບ່ອນຕໍ່ໜ້າບ່າວສົມຈິດນີ້ກະເພິ່ນກຳລັງກໍ່ສ້າງ ບໍ່ວ່າຈະເປັນຂຸດທໍ່ລອດທາງເນາະພີ່ນ້ອງ. ຫຼັງຈາກທີ່ຂັບລົດມາໄກເຕີບພີ່ນ້ອງ ບ່າວສົມຈິດກັບນ້ອງລັດກະພາມາແວ່ເບິ່ງຄວາມໜາຂອງເພິ່ນລາດຢາງເນາະພີ່ນ້ອງ ຈາກຊັ້ນໜຶ່ງ ຊັ້ນອັນເດີມຫັ້ນແຫຼະ ແລ້ວກະມາຊັ້ນສອງຂາວໆນະພີ່ນ້ອງ ແລ້ວກະຊັ້ນສາມກໍຄືຊັ້ນເທິງນີ້ພີ່ນ້ອງ. ກໍຖືວ່າໜານະພີ່ນ້ອງ ແລ້ວກະລຽບ ສຳລັບຊັ້ນເທິງ ລຽບຈົນວ່າຂັບລົດຈົນບໍ່ຢາກສະທ້ອນພຸ້ນແຫຼະພີ່ນ້ອງ. ຄວາມມັນລະອຽດຫັ້ນເນາະ ຫຼືວ່າເພິ່ນເພິ່ງລາດຢາງໃໝ່ ເພິ່ນໃສ່ຢາງຫຼາຍບໍ່ພີ່ນ້ອງ. ຕົງໜ້ານີ້ກະເປັນຈຸດທີ່ເພິ່ນກໍ່ສ້າງອີກ ນີ້ມີປັກຫຼັກໄລຍະທາງອີກເດ້ພີ່ນ້ອງ ເພິ່ນເຮັດເດ້ ນີ້. ຕົງໜ້າກະເພິ່ນຕັ້ງກວຍໄວ້ ສຳລັບລົດແລ່ນໄປແລ່ນມາ ກະເຝົ້າລະວັງພີ່ນ້ອງ ເພາະເພິ່ນມີການກໍ່ສ້າງຕົງໜ້ານີ້. ແນມເບິ່ງໄກໆນີ້ກະເຫັນແລ້ວລົດພີ່ນ້ອງ ສອງສາມຄັນແລ້ວ ເພິ່ນກຳລັງກໍ່ສ້າງ ໜ້າຈະແຍກເລນພີ່ນ້ອງ ເລນທີ່ເພິ່ນກຳລັງສ້າງໃໝ່ ຫຼືວ່າລາດຢາງໃໝ່ ເພິ່ນກໍບໍ່ໃຫ້ທ່ຽວ ເພິ່ນໃຫ້ທ່ຽວເລນທີ່ໜ້າຈະລາດຢາງສຳເລັດໄປແລ້ວຫຼາຍວັນແລ້ວພີ່ນ້ອງ. ນີ້ເບິ່ງທາງໜ້ານີ້ ມັນອາດຈະມີລົດຫຼາຍແບບແຫຼະພີ່ນ້ອງ ຄືດຽວກັບຢູ່ເມືອງໄທນີ້ແຫຼະ ເພາະວ່າປັດຈຸບັນມັນກໍທັນສະໄໝພີ່ນ້ອງ ອຸປະກອນເຄື່ອງລາດຢາງກໍຕ້ອງໃຊ້ລົດແບບທັນສະໄໝ ນຳເຂົ້າຈາກຕ່າງປະເທດນະພີ່ນ້ອງ. ນີ້ ນີ້ລົດນີ້ ທາງໜ້າອີກ ນອກຈາກລົດໂລລີດຢາງ ແລ້ວກໍມີລົດໂລທົ່ວໄປນີ້ອີກນີ້ພີ່ນ້ອງ ແລ້ວກໍມີລົດສຳລັບລາດຢາງໂດຍສະເພາະນີ້. ນີ້ພີ່ນ້ອງແຍກເຫັນຊັດໆເລີຍພີ່ນ້ອງນີ້ ຂ້າງທີ່ເພິ່ນກຳລັງລາດຢາງ ຫຼືວ່າລາດຢາງສຳເລັດໃໝ່ໆ ເພິ່ນກໍບໍ່ໃຫ້ທ່ຽວພີ່ນ້ອງ ເພິ່ນໃຫ້ທ່ຽວແຕ່ເລນນີ້ ກໍຖືວ່າກວ້າງຢູ່ ເພາະວ່າເທົ່າທີ່ເບິ່ງສຸດຈິດມານີ້ກະ ມັນກະບໍ່ພໍຊິຫຼາຍ ລົດແລ່ນກະໄດ້ ຫຼືວ່າເປັນຊ່ວງບໍ່ຈັ່ງໃດ ຕິດຕາມໄປພ້ອມໆກັນພີ່ນ້ອງ. ເສັ້ນທາງນີ້ກະໄດ້ງາມແລະສະດວກສະບາຍພີ່ນ້ອງ ນັກທ່ອງທ່ຽວຕ່າງຊາດເນາະພີ່ນ້ອງ ຢາກມາທ່ຽວເມືອງລາວ ຫຼືວ່າຕົວເມືອງທ່າແຂກເນາະພີ່ນ້ອງ ກະຖືວ່າມີແຫຼ່ງທ່ອງທ່ຽວໂດ່ງດັງພໍສົມຄວນນະ ບໍ່ວ່າຈະເປັນທ່າຝຣັ່ງບໍ່ ຖ້ຳພະ ຖ້ຳແອ່ງ ຖ້ຳປາຜາ ຫຼືວ່າທາດສີໂຄດຕະບອງເນາະພີ່ນ້ອງ ມີຫຼາຍທ່ອງທ່ຽວ. ຕົງໜ້າກໍແມ່ນແຍກເສັ້ນທາງຂຶ້ນວຽງພີ່ນ້ອງ ເບື້ອງຂວາຂອງບ່າວສົມຈິດນີ້ພີ່ນ້ອງ ແຕ່ວ່າຕົງໜ້າກໍມີດອກໄຜ່ດອກແສງສີຫຼາຍ ງາມ. ເສັ້ນທາງນີ້ກໍໄດ້ ເພິ່ນສ້າງມາໄດ້ 3-4 ປີແລ້ວພີ່ນ້ອງ ຕິດດອກໄຜ່ຢູ່ກາງທາງເລີຍ. ໂອ້ ງາມພີ່ນ້ອງ ມີທຸງຊາດ ແລ້ວກໍທຸງຜັກ ຕິດຄຽງຄູ່ກັນໄປ ຫວ່າງກາງເພິ່ນກໍມີໂຖດອກໄມ້ວາງຢູ່. ສຳລັບຄລິບນີ້ເນາະພີ່ນ້ອງ ບ່າວສົມຈິດກໍຊິຂໍຈົບຄລິບພຽງສ່ຳນີ້ພີ່ນ້ອງ. ບ່າວສົມຈິດຊິເຂົ້າໄປຄລີນິກຢູ່ລະໃນເມືອງພີ່ນ້ອງ. ຕິດຕາມຮັບຊົມຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍໃຫ້ທຸກທ່ານທີ່ເຂົ້າມາຊົມຄລິບນີ້ ຂໍໃຫ້ສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນ. ສຸດທ້າຍຂໍກ່າວຄຳວ່າສະບາຍດີ ສະຫວັດດີ.